ແຖວນີ້ເນາະ ດີຂະໜາດ. ວ້າວ ຖ້າວ່າມາແບບມາຍາມເຊົ້າໃນເຂດບ້ານເຮົາກໍຈະເຫັນເຂົາເຈົ້າຕຳເຂົ້າຕອນເຊົ້າເນາະ. ດອກເມື່ອກີ້ ຈວດກັນໄດ້ ຈວດຕັງກັບເລີຍ ບຽດ ກັນ ເຂົາເອີ້ນອີ່ຫຍັງ ເປັນຮາກອັນນີ້ນະ ແບບເຂົາເຈົ້າຊື້ຕະຫຼອດເດ້ ຮາກອັນນີ້ນະ. ສ່ວນຍອດມັນເຮົາກໍກິນນະທຸກຄົນ ເຮົາກໍເຄີຍຖ່າຍຄລິບຕະຫຼອດຫັ້ນນະ. ສ່ວນຮາກມັນນີ້ກໍຄືເອົາໄປຂາຍເນາະ ແລະເຮົາຊິເຮັດຕົ້ມ ເຮັດນ້ຳກິນນະ. ຕົ້ມຮາກອັນນີ້ກໍກິນໄດ້ ຈັກດີຫຍັງ ເຂົາເຈົ້າວ່າດີເຈັບແອວບໍ ດີເຈັບແອວ ດີເຈັບຄໍຫັ້ນແຫຼະ. ໂອ້ໂຫ ຂຶ້ນລາຄາອີກແລ້ວ ໂລ 11 ທຸກຄົນ. ໜໍ່ໄມ້ແຫ້ງໃກ້ຊິແບບ ຖ້າມັນເຂົ້າໄຟແລ້ວເນາະ ບັດນີ້ແຫຼະມັນປຽກຫັ້ນນະ ມັນປຽກຝົນຫັ້ນນະ ໜໍ່ໄມ້ແຫ້ງເຮົາກໍຈະ ມັນດຳເບິດຫັ້ນນະ ມັນບໍ່ງາມ ເຫັນບໍ່? ມັນເລີ່ມຊິແຫ້ງໆແລ້ວເດ້. ຄອບຄົວລາວນີ້ເຮັດໄດ້ທຳອິດເລີຍອະ ແຕ່ວ່າທາງອື່ນເຮົາເຫັນນະ ເຂົາເຈົ້າເຮັດຫຼາຍແລ້ວເນາະ ແຕ່ບ້ານເຮົາຫາກະເລີ່ມນີ້ແຫຼະ ຄອບຄົວດຽວນີ້ແຫຼະ ເລີ່ມເຮັດແລ້ວ. ເຮັດໜໍ່ໄມ້ແຫ້ງນີ້ກະ ມັນຍາກທຸກຄົນເອີຍເນາະ ມັນຍາກເລື່ອງຟືນ ຄືບ້ານເຮົານະ ເລື່ອງນ້ຳເນາະ ນ້ຳຫຼິ້ນບໍ່ໄຫຼແລ້ວ ກໍຕ້ອງໄດ້ແລ່ນໄປນ້ຳຫ້ວຍ ເພື່ອເຮົາຊິລ້າງໜໍ່ໄມ້ນີ້ເນາະ. ໜໍ່ໄມ້ຊອດນີ້ກະ ມັນແບບວ່າມັນຍາກຫັ້ນນະ ເຮັດໜໍ່ໄມ້ແຫ້ງທຸກຄົນເອີຍ. ມັນມີ ເຂົາເອີ້ນຫຍັງວະ ອັນນີ້ນະ ມັນມີສະໝອງບໍ? ມັນມີໂຕຂາວໆແຖວນີ້ຫັ້ນນະ ໂຕຂາວໆແຖວນີ້ເນາະ ເຮົາຕ້ອງລ້າງອອກໃຫ້ເບິດຫັ້ນນະ. ຖ້າເຮົາບໍ່ລ້າງ ຫວຽດມັນກໍບໍ່ຊື້ເນາະ. ເປີດຄລິບເປີດພາບມາແຕ່ເຊົ້າທຸກຄົນເອີຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກໍຊິມາພາທຸກຄົນມາເລາະໝູ່ບ້ານໃນແຄມທາງນີ້ເນາະ. ແຕ່ເກົ່າກໍເຄີຍເລາະພັງໜອງມວຍເນາະ ແລະ ມື້ນີ້ກໍຊິພາ FC ມາເລາະແຖວແຄມທາງນີ້ແຫຼະ ມາເບິ່ງວິຖີຊີວິດເຂົາເຈົ້າຍາມເຊົ້າເນາະ ເຮັດຫຍັງຢູ່ຫັ້ນນະເນາະ. ນີ້ ກໍມີ FC ຫຼາຍຄົນທີ່ແບບວ່າ ບ້ານເຮົາເປັນບ້ານແບບວ່າສວຍງາມ ແລະກໍສະອາດເນາະ. ນີ້ ບ້ານເຮົານະ ມັນກໍບໍ່ໄດ້ພຽງທຸກຄົນເລີຍ ມັນຄ່ອຍໂພດເນາະ ແບບວ່າມັນມີພູມີຫຍັງຫັ້ນນະ. ເວລາເຮົາປຸກເຮືອນນະ ເຮົາຕ້ອງຂຸດໄວ້ ເຮົາຕ້ອງຂຸດກ່ອນເນາະ. ນີ້ມາ ໂອ້ ບັນຍາກາດກໍມືດຄຶ້ມຢູ່ເນາະ. ອັນນີ້ຄືບ້ານຂອງເຮົາເອງ. ຖ້າວ່າມາແບບມາຍາມເຊົ້າໃນເຂດບ້ານເຮົາກໍຈະເຫັນເຂົາເຈົ້າຕຳເຂົ້າຕອນເຊົ້າເນາະ. ອັນນີ້ນະ ຜູ້ໃດທີ່ວ່າບໍ່ເຫັນຕຳເຂົ້າກໍຄືບໍ່ມີເຂົ້າຫັ້ນນະເນາະ. ຜູ້ໃດທີ່ມີເຂົ້າກໍຕ້ອງຕຳເຂົ້າ. ຊິໄປມັນກໍເປັນ ດອກເມື່ອກີ້ ຈວດກັນໄດ້ ຈວດຕັງກັບເລີຍ ບຽດ. ເຂົ້າແດງກັບປົນກັບເຂົ້າຂາວເນາະ. ຫຼັງຈາກຕຳເຂົ້າແລ້ວກໍຕ້ອງໄປເຮັດວຽກເຮັດງານເລີຍເນາະ. ຕຳເຂົ້ານີ້ເປັນວຽກອາຊີບເລີຍແຫຼະທຸກຄົນເອີຍ ເປັນວຽກປະຈຳເນາະ. ຕຳກະ ໂອ້ຍ ຕຳເຊົ້າຕຳແລງຫັ້ນລະ. ນີ້ຄືຄອບຄົວສາວຕ້າ ເຮືອນຂອງສາວຕ້າ ແຕ່ວ່າບໍ່ເຫັນສາວຕ້າ. ສາວຕ້າກໍໄດ້ພໍ່ໃໝ່ແລ້ວເນາະ ແມ່ລາວໄດ້ຜົວແລ້ວ. ບັນຍາກາດ FC ກໍເຄີຍຖາມຕະຫຼອດວ່າ ຄືເຫັນໄຟຟ້າ ຄືບໍ່ເຫັນເອົາເຂົ້າເນາະ ກໍຄືວ່າແຫຼະເນາະ. ເບິ່ງເສົາໄຟຟ້າ ແຕ່ວ່າໄຟຟ້າກາຍໄປເນາະ ແຕ່ວ່າບ້ານລະເຕືອງນອກນັ້ນໄດ້ໄຟຟ້າ ແຕ່ວ່າບ້ານເຮົາຍັງບໍ່ທັນໄດ້ເນາະ. ມີແຕ່ເຂົາເຈົ້າວ່າ ປີໜ້າ ບາງເທື່ອກໍເວົ້າວ່າເດືອນ 12 ໄດ້ໄຟຟ້າ ບາງເທື່ອກໍປີໜ້າ ບັດຮອດແລ້ວບໍ່ເຫັນໄດ້. ນີ້ຮອດລະດູນີ້ແລ້ວທຸກຄົນ ເປັນເຈົ້າ ເຮົາກໍບໍ່ຮູ້ຄືກັນ ເຂົາເອີ້ນອີ່ຫຍັງ ເປັນຮາກອັນນີ້ນະ ແບບເຂົາເຈົ້າຊື້ຕະຫຼອດເດ້ ຮາກອັນນີ້ນະ. ສ່ວນຍອດມັນເຮົາກໍກິນນະທຸກຄົນ ເຮົາກໍເຄີຍຖ່າຍຄລິບຕະຫຼອດຫັ້ນນະ. ສ່ວນຮາກມັນນີ້ກໍຄືເອົາໄປຂາຍເນາະ ແລະເຮົາຊິເຮັດຕົ້ມ ເຮັດນ້ຳກິນນະ. ຕົ້ມຮາກອັນນີ້ກໍກິນໄດ້ ຈັກດີຫຍັງ ເຂົາເຈົ້າວ່າດີເຈັບແອວບໍ ດີເຈັບແອວ ດີເຈັບຄໍຫັ້ນແຫຼະ. ໂລ 10 ພັນແມ່ນ? ໂອ້ໂຫ ຂຶ້ນລາຄາອີກແລ້ວ ໂລ 11 ທຸກຄົນ. ຕັດແມ່ ຕັດ ຕັດ ຕັດ. ໂອ້ ຝົນຕົກ ຝົນຕົກ. 3 ໂລ 8 3 ໂລ 8 ອັນເປົ່າ 3 ໂລ 8 ກໍໄດ້ເທົ່າໃດອະ? ໂລໜຶ່ງ 11 ພັນກີບ 3 ໂລ 8 3 ໂລ 8. ໂອ້ ຝົນຕົກແລ້ວ ຝົນຕົກແລ້ວ ຕົກແລ້ວ ຕົກແລ້ວ. ໂອ້ ທຸກຄົນເອີຍ ເຮັດກະບາບກັນໂພດເນາະ. ໂອ້ ອ້າຍເພິ່ນກຳລັງຊິມຸງນີ້ເນາະ ຝົນຕົກສາກ່ອນ ເກືອບບໍ່ທັນ. ຕອນນີ້ເຊົາອີກເດ້ ຕົກຄາວດຽວ. ອັນນີ້ນະ ເຮົາຍ່າງໜໍ່ໄມ້ແຫ້ງນີ້ນະ ມັນຍາກແທ້ທຸກຄົນເອີຍ. ຖ້າວ່າເຮົາຍ່າງແບບວ່າໜໍ່ໄມ້ແຫ້ງໃກ້ຊິແບບ ຖ້າມັນເຂົ້າໄຟແລ້ວເນາະ ບັດນີ້ແຫຼະມັນປຽກຫັ້ນນະ ມັນປຽກຝົນຫັ້ນນະ ໜໍ່ໄມ້ແຫ້ງເຮົາກໍຈະ ມັນດຳເບິດຫັ້ນນະ ມັນບໍ່ງາມ ເຫັນບໍ່? ມັນເລີ່ມຊິແຫ້ງໆແລ້ວເດ້. ຄອບຄົວລາວນີ້ເຮັດແຕ່ທຳອິດເລີຍອະ ແລະ ອ້າຍມັນໄປເອົາບລັອກຈາງເນຍ ອັນບລັອກເນຍຕະເບິນ ເຈັບຈັງກໍເຂົ້າແທ້ ຕະເບິນນັ້ນໄປບົນເກົາ ໄປຕາກັນ ຕາບັງຍະຫັ້ນນະ. ລາວເປັນຄົນໜຶ່ງທີ່ວ່າເລີ່ມເຮັດໜໍ່ໄມ້ແຫ້ງແລ້ວເນາະ ໃນໝູ່ບ້ານຂອງເຮົາຫັ້ນນະ. ແຕ່ວ່າທາງອື່ນເຮົາເຫັນນະ ເຂົາເຈົ້າເຮັດຫຼາຍແລ້ວເນາະ ແຕ່ບ້ານເຮົາຫາກະເລີ່ມນີ້ແຫຼະ ຄອບຄົວດຽວນີ້ແຫຼະ ເລີ່ມເຮັດແລ້ວ. ເຮັດໜໍ່ໄມ້ແຫ້ງນີ້ກະມັນຍາກທຸກຄົນເອີຍເນາະ ມັນຍາກເລື່ອງຟືນ ຄືບ້ານເຮົານະ ເລື່ອງນ້ຳເນາະ ນ້ຳຫຼິ້ນບໍ່ໄຫຼແລ້ວ ກໍຕ້ອງໄດ້ແລ່ນໄປນ້ຳຫ້ວຍ ເພື່ອເຮົາຊິລ້າງໜໍ່ໄມ້ນີ້ເນາະ. ໜໍ່ໄມ້ຊອດນີ້ກະມັນແບບວ່າມັນຍາກຫັ້ນນະ ເຮັດໜໍ່ໄມ້ແຫ້ງທຸກຄົນເອີຍ. ມັນມີ ເຂົາເອີ້ນຫຍັງວະ ອັນນີ້ນະ ມັນມີສະໝອງບໍ? ມັນມີໂຕຂາວໆແຖວນີ້ຫັ້ນນະ ໂຕຂາວໆແຖວນີ້ເນາະ ເຮົາຕ້ອງລ້າງອອກໃຫ້ເບິດຫັ້ນນະ. ຖ້າເຮົາບໍ່ລ້າງ ຫວຽດມັນກໍບໍ່ຊື້ເນາະ ເຮົາຕ້ອງລ້າງ. ຄືນີ້ເຂົາລ້າງເບິດແລ້ວຫັ້ນນະ. ຢູ່ນີ້ກະຍັງອີກເທື່ອໜຶ່ງເນາະ ຍ່າງກະແລ້ວ. ສົມມຸດວ່າຖ້າເຮົາມີໄຟເນາະ ເວລາເຮົາຍ່າງນີ້ນະ ເຮົາຍ່າງແຕ່ເຊົ້າໆຫັ້ນນະ ແລະຕອນແລງມັນກະແຫ້ງເລີຍທຸກຄົນເອີຍ. ເນຍດັງນຳໂກລມແຫຼະນະຈັງຫັ້ນຫວາ. 80. ແຕ່ບ້ານບູດຫັ້ນ ເຮົາໄດ້ຍິນເຂົາເຈົ້າວ່າໂລໜຶ່ງ 100,000 ເນາະ. ຕ່ວ່າແສນດົງຫັ້ນແຫຼະ. ແຕ່ວ່າຢູ່ນີ້ນະ ເຂົາເຈົ້າຊື້ 80 ພັນ ອ້າຍລາວວ່ານະ. ເຮົາກະວ່າຊິເຮັດໜໍ່ໄມ້ແຫ້ງຄືກັນທຸກຄົນ ແຕ່ວ່າເຮົາບໍ່ມີເງິນຊື້ໂຕນີ້ນະເນາະ ຊື້ໂຕນີ້ແຫຼະ ແລ້ວກະກັບໂຕນີ້ນະ ນີ້ ເສື້ອສັງກະສີນີ້ເນາະ ເຮົາບໍ່ມີເງິນຊື້ ຄືຊ່ວງນີ້ນະ ເຮົາຊັອດແທ້ທຸກຄົນເອີຍ ບໍ່ມີຮອດເງິນຊິຊື້ແຜ່ບາດນີ້ ແລ້ວກະຊື້ສັງກະສີນີ້ເນາະ ຊັອດອີ່ຫຼີຊ່ວງນີ້ນະ. ນ້າສາວເລີ່ມຊິໄປຕັກນ້ຳທຸກຄົນເອີຍ ຕັກນ້ຳຢູ່ນີ້ເລີຍເນາະ ກະໄກເຕີບຢູ່ເດ້. ບັນຍາກາດເນາະ ໂທ້ ໄປໃສ? ໄປຫຼິ້ນ. ບັນຍາກາດແຖວນີ້ຄັກທຸກຄົນເລີຍເນາະ ເຫັນບໍ່? ແບບວ່າມັນຄັກເນາະ ຈັກຊິວ່າຈັ່ງໃດ. ແຖວນີ້ນະ ສັນຍານມີເດ້ເນາະ ສັນຍານດີແຖວນີ້ນະ. ທຳອະໄລພໍ່ບ້ານ? ໂອ້ ໄດ້ໜູ ອາຫານແຊບເນາະ ພໍ່ບ້ານພໍ່ແວ່ນ ເຮືອນຄົວລາວ. ກຳລັງໜຶ້ງເຂົ້າ ເຈົ້າກຳລັງໜຶ້ງເຂົ້າ ເມຍເຈົ້າກໍກຳລັງໄປຫຼິ້ນເນາະ. ດີເດ້ ຮັກເມຍທີ່ສຸດ. ໂອ້ ບັນຍາກາດທຸກຄົນເອີຍ ແຖວນີ້ເນາະ ດີຂະໜາດ. ວ້າວ ນີ້ແຫຼະ ໄປຕັກນ້ຳທຸກຄົນເອີຍ ຕັກນ້ຳອາບນ້ຳກໍຢູ່ນີ້ເນາະ. ບາງເທື່ອກໍແບບວ່າ ບາງຄົນກໍ ຜູ້ ໄປອາບຢູ່ເທິງນີ້ນະ ເຮົາກໍຕ້ອງແລ່ນໄປຕັກນ້ຳຢູ່ເທິງນີ້ນະ. ປ້າ ກວ່າຊິໄປຮອດນັ້ນນະ ຕອນໄປກໍໄຄແນ່ເນາະ ບັດຕອນກັບຫັ້ນນະ ຂຶ້ນພູທຸກຄົນເອີຍ. ນີ້ ມື້ນັ້ນນະ ເຮົາໄປຫາເຫັດກັບສາວມວຍນະ ນີ້ ຢູ່ພູນີ້ແຫຼະ. ປ້າໂທ້ ເມື່ອຍທີ່ສຸດເລີຍໄປມື້ນັ້ນນະ. ສາວມວຍຫັ້ນໄດ້ແຕ່ 50 ພັນກີບ 1 ໂລເນາະ. ແມ່ສາວມວຍໄດ້ 2 ໂລ ສ່ວນເຮົາໄດ້ແຕ່ 4 ຂີດ. ໂອ້ຍເນາະ 4 ຂີດກໍໄດ້ເທົ່າໃດ? ໄດ້ 20 ພັນກີບ. ຈະບັດແລ້ວນະ ບັດປວງ ເຮຍນຳບັດໄທເຮຍ. ນີ້ ແຖວນີ້ເນາະ ປ້າ ນີ້ດິນບ່ອນນີ້ນະ ເອົາລົດໄຖມານີ້ເນາະ ຄືຊິຄັກຫຼາຍທຸກຄົນ. ປ້າ ສັນຍານກໍດີເດ້ແຖວນີ້ເດ້ ເຫັນບໍ່? ໄປຫຼິ້ນມາແລ້ວເນາະ. ໂທ້ ເນາະ. ໄຮ່ເຂົາເຈົ້າກໍບໍ່ງາມປານໃດເນາະ ເຂົ້າ ພຸ້ນ ເຂົ້າສາວມວຍແຫຼະງາມເນາະ. ເຮົາໄປຫາເຫັດມື້ນັ້ນນະທຸກຄົນ ຂຶ້ນພູໂຕນີ້ແຫຼະ ຂຶ້ນໂຕນີ້ແຫຼະເນາະ ແລ້ວກໍຫາກະປູໄດ້ຫັ້ນ. ວ້າ ພາທຸກຄົນມາເບິ່ງບັນຍາກາດຍາມເຊົ້າທຸກຄົນ. ຕອນນີ້ກະ ຕາເວັນກະຂຶ້ນແລ້ວເນາະ. ເຮົາຕ້ອງມາເຂົ້າອັນນີ້ອີກເນາະ. ນີ້ມາເຂົ້າເບິ່ງອັນນີ້ອີກ ນີ້ ອັນນີ້ຫະ ເຮົາຕ້ອງພິກມັນຕະຫຼອດເດີ ຖ້າເຮົາບໍ່ພິກມັນກໍຈະໄໝ້ເບິດເດີ. ເນາະ ເຮົານະຢາກເຮັດແທ້ໆ ທຸກຄົນເອີຍເນາະ. ນີ້ ເຮົາຕ້ອງໄດ້ຫາຟືນເນາະ ຫາຟືນ ຕ້ອງກະກຽມຟືນນີ້ ຕ້ອງມີສັງກະສີ ຕ້ອງມີໄຟບາດ ແຕ່ວ່າເຮົາບໍ່ມີ ບໍ່ມີຫຍັງ ບໍ່ມີເງິນ ມັນຊັອດອີ່ຫຼີຊ່ວງນີ້ທຸກຄົນ ບໍ່ມີເງິນຊິໃຊ້ແລ້ວເນາະ. ທຸກຄົນມາເລາະໝູ່ບ້ານຍາມເຊົ້າເນາະ ເຫັນເຂົາເຈົ້າເຮັດໜໍ່ໄມ້ແຫ້ງເນາະ ຍາມເຊົ້ານະ. ເຂົ້າ ຄືວ່າເຂົ້າ ເຮົາຍ່າງໜໍ່ໄມ້ແຫ້ງນະ ເຮົາເຈັບເບິດຕານະ ແບບມັນແສບຫັ້ນນະເນາະ ມັນມີຄວັນໄຟຫັ້ນນະ. ໂອ້ຍ ເຮົາກະເຄີຍຕະຫຼອດແບບນີ້ແຫຼະທຸກຄົນເອີຍ ແຕ່ວ່າເຮົາຕ້ອງໄດ້ ຄືຊ່ວງນີ້ໄຄແດ່ເນາະ ມີໜໍ່ໄມ້ ເຮັດໜໍ່ໄມ້ແຫ້ງ ແຕ່ວ່າເຮົາກໍຕ້ອງສູ້ຫັ້ນແຫຼະເນາະ ເຮົາຕ້ອງສູ້ ເພື່ອເຮົາຊິໄດ້ເງິນຊື້ເຂົ້າກິນທຸກຄົນເອີຍ ບໍ່ງ່າຍເລີຍນະເນາະ. ມາທຸກຄົນ ດຽວເຮົາກໍຊິປິດຄລິບໄປກ່ອນເນາະ ຝາກໃຫ້ທຸກຄົນເປັນກຳລັງໃຈໃຫ້ແດ່ເດີ. ດຽວໄປກ່ອນເດີ ບາຍບາຍ.